ສະບາຍດີພີ່ນ້ອງ ຂໍຕ້ອນຮັບເຂົ້າສູ່ຊ່ອງທິບແຊນແນວເດີພີ່ນ້ອງ. ມື້ນີ້ມາງານດອງເນາະ ແລ້ວກະຊິພາພີ່ນ້ອງມາເບິ່ງບັນຍາກາດຊ່ວງຕອນເຊົ້າ ທີ່ເຫັນເພິ່ນນັ້ນເປີດເພງ ແລ້ວກະເຫັນຄົນມານັ່ງ ເຫັນວ່າຄວັນຄິດວ່າແຈ້ງແລ້ວເດ້ ມາເບິ່ງໂມງ 3 ໂມງກວ່າ. ນີ້ລູກເຈົ້າຂອງງານເນາະ ອັນ ເຈົ້າຊື່ຫຍັງເກາະ? ວັນດີ. ວັນດີເນາະ. ໂດຍ. ຈັກແມ່ນເປັນເອື້ອຍເປັນນ້ອງເນາະ? ມັນເປັນລູກກົກ. ຈັກປີ? ອາຍຸ 25. ອໍ ເປັນນ້ອງເນາະ ເພິ່ນຊື່ວັນດີ ເປັນນ້ອງສາວ ເປັນລຸ້ນນ້ອງທິບ. ດຽວຊິພາພີ່ນ້ອງມາເບິ່ງບັນຍາກາດຊ່ວງເຊົ້າ. ອັນນີ້ຈະເປັນບ່ອນຄົວງົວເນາະ. ແມ່ນ. ບ່ອນຄົວງົວ ເພິ່ນຈະເຮັດເປັນຮ້ານຂຶ້ນຈັ່ງຊີ້ພີ່ນ້ອງ. ທິບເຄີຍເຫັນຮ້ານຈັ່ງຊີ້ ກໍຄືຕອນໄປງານເຫຼົ້າປືດຢູ່ບ້ານອາຫໍ. ເມື່ອກີ້ຖາມວັນດີວ່າ ອັນນີ້ມັນເປັນຮີດບໍ່ທີ່ຍົກຂຶ້ນແດ່ ແຕ່ເພິ່ນວ່າບໍ່ແມ່ນເນາະ. ປົກກະຕິເຮັດກິນຢູ່ເຮືອນ ແຕ່ວ່າຄົນຫຼາຍເພິ່ນກໍເລີຍມາເຮັດຮ້ານໄວ້ຢູ່ພີ້. ແຕ່ວ່າເປັນຫຍັງຄືເຮັດຮ້ານສູງນີ້ ຄືບໍ່ເຮັດພຽງແອວພຽງຫຍັງ? ເພາະວ່າມັນມີໝາຫຼາຍນະ. ອໍ ມັນມີໝາຫຼາຍກໍເລີຍເຮັດເປັນແບບນີ້. ເຂົາເຮັດເພື່ອອີ່ຫຍັງ ກະດູກອີ່ຫຍັງ ເຂົາເຮັດບໍ່ເບິດນະ ເຂົາກໍເລີຍ ອໍ ເອົາໄວ້ຈັ່ງຊີ້ກໍດີເດ້ເນາະ. ແມ່ນ ໄປກໍເລີຍ. ອໍ ໂດຍ ໂດຍ. ທາງນີ້ກໍຈະມີແຕ່ຜູ້ຊາຍເດ້ ເພິ່ນເຮັດກິນທາງນີ້. ນີ້ກໍໜ້າຈະເປັນຕົ້ມ. ສະບາຍດີ ມີແຕ່ຜູ້ຊາຍເນາະເຮັດກິນ. ນີ້ພີ່ນ້ອງ ນີ້ເພິ່ນຄົວງົວ. ທາງເພິ່ນກະຂົ້ວກະດູກຕົ້ມ. ມີແຕ່ຜູ້ຊາຍເຮັດກິນເນາະ ມີແຕ່ຜູ້ຊາຍເຮັດກິນຫວາ. ນີ້ເພິ່ນຂົ້ວນັ້ນ ຂົ້ວກະດູກ. ຕອນນີ້ເພິ່ນກະຕັ້ງໂຕະຕັ້ງເຕັນແລ້ວພີ່ນ້ອງ. ຕອນເຮົາມື້ວານນີ້ບໍ່ທັນໄດ້ຕັ້ງເດ້. ດຽວຍ່າງໄປເບິ່ງທາງນັ້ນ. ທີມງານນັກຮ້ອງເຮົາອີກສອງຄົນ ເພິ່ນນອນຢູ່ລົດເລີຍ. ທາງນີ້ຈະມີແຕ່ຜູ້ຍິງເດ້. ທາງນີ້ຈະເປັນບ່ອນຊອຍຊີ້ນ. ເອະ ລາວກໍຫຼິ້ນເນັດໄດ້ຕົວນີ້ນະ. ມີເນັດບໍ່? ເອີ ວິດີໂອ ທີ່ວ່າຈະເບິ່ງອິນເຕີເນັດໄດ້. ນີ້ເພິ່ນຊອຍຊີ້ນ ຊອຍໜັງ ໜ້າຈະເຮັດກ້ອຍໜັງເນາະ. ທາງນີ້ຈະມີແຕ່ຜູ້ຍິງ. ດຽວໄປຈອບເບິ່ງທີມງານນັກຮ້ອງເຮົາຕື່ນຫຼືຍັງ. ຍັງທັນຕື່ນ. ທາງນີ້ເພິ່ນໜຶ້ງເຂົ້າ. ຕົ້ມ ໂອ້ ຕົ້ມໄກ່ຄວັນບໍ່? ອໍ ຕົ້ມໄກ່ໃສ່ຜັກຄັນ. ໂອ້ ທາງນີ້ຕົ້ມໃສ່ໃບສົ້ມສ່ຽວເນາະ. ມັນຮ້ອນ. ເພິ່ນຫາບ່ວງ. ຕອນນີ້ ໂອ້ ມີອີກ. ຕອນນີ້ເປັນເວລາ 4 ໂມງແລ້ວ ຕີ 4 ເພິ່ນປຸກຂຶ້ນມາກິນເຂົ້າລອບເຊົ້າ. ໜ້າບໍ່ທັນໄດ້ສວຍ ໜ້າຍັງບໍ່ໄດ້ສວຍເນາະ ໜ້າບໍ່ທັນໄດ້ສວຍ. ເອີ ຕື່ມໄດ້ ຄວາມຄົມຕື່ມໄດ້ເນາະ ຕື່ມໄດ້. ອັນນີ້ເນາະ ເພິ່ນລວກຊີ້ນ ແລ້ວກໍແຈ່ວເພຍ. ຳມາແມ່ ສຸກແລ້ວ ມັນສຸກແລ້ວ ໄດ້ ຈະລວກຮຽບຮ້ອຍແລ້ວ ສຸກສຳລານເນາະ ເຈັບແອວ ຂົມຂາວ ຂົມຂາວເນາະ ຍຳໄດ້ຢູ່ ມາ ພີ່ນ້ອງ ກິນເຂົ້າຮອບເຊົ້າກັນ ເປັນຫຍັງ? ແບບ ເອົາສົດໆ ສົດໄດ້ ເພາະວ່າມັນຊີ້ນຄວາຍໄດ໋ ບໍ່ແມ່ນຊີ້ນງົວໄດ໋. ໂອ້ ນີ້ຕັບບໍ? ຄວາຍເນາະ ຄວາຍ. ເຂົ້າກໍງາມເນາະ ເຂົ້າຂາວເນາະ. ຮອບສອງພີ່ນ້ອງ ເມື່ອກີ້ເພິ່ນວ່າ ອັນ ເມື່ອກີ້ຫັ້ນອີ່ຫຍັງ ລວກບໍ່? ເມື່ອກີ້ລວກ ເມື່ອກີ້ສຳລາ ສຳລາ ຕອນນີ້ລວກ ອັນນີ້ເຂົາເອີ້ນວ່າອັນນັ້ນອີ່ຫຍັງເກາະ ຈ້ຳ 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 ນີ້ປີ້ງ ບັດນີ້ເອົາຊີມ ມາເລີຍເອົາ ຮອບໃໝ່ ໃຫ້ອາບນ້ຳ ປ້ອນນ້ຳ ນ້ຳກ່ອນບໍ່? ເອົາກິນ ເຈົ້າແລ້ວ ເດ້ ເມື່ອກີ້ເຮົາກິນແບບນີ້ ນີ້ກໍແຊບ ແຊບບໍ່? ແຕ່ເພິ່ນບໍ່ໄດ້ໃສ່ໝາກນາວເດ້ຕອນນັ້ນເນາະ ຕ້ອງຄຸຍກັບແຈ່ວ ເອົາອັນນີ້ກ່ອນ ກິນເຂົ້ານຳກັນພີ່ນ້ອງ ກິນເຂົ້າຕອນນີ້ໜ້າຈະ 5 ໂມງ ຕີ 5 ໂອ້ຍ ຍັງ 4 ໂມງຢູ່ 4 ໂມງ 50 ຕອນນີ້ ຕອນນັ້ນປະມານ 4 ໂມງ 16 ຕອນເຮົາກິນຕະບິດ 5 ໂມງແລ້ວ ຍັງ 5 ໂມງຍັງ ລອບໃໝ່ ປີ້ງຊີ້ນຄວາຍ ມັນຈະບໍ່ແຊບເດ້ ແຊບ ປີ້ງທຳມະຊາດ ໃສ່ເກືອເດ້ ລຸກແລ້ວກໍອາບນ້ຳກ່ອນເດີ ລຸກໄປອາບນ້ຳກ່ອນ ມັນຄືເດັກນ້ອຍໃຫ້ເອົາເດ້ ໄປເບິ່ງ ອັນນີ້ແຊບ ປີ້ງແຊບ ເພາະມັນບໍ່ໄດ້ກິນຄາວເດ້ ອາບນ້ຳເດີ ອາບນ້ຳ ລອງຈັບ ມານີ້ ຍັງ ຄັນຮອດເວລາມັນ ແຊບເນາະ ຮອດເວລາມັນຢາກຄືນກໍຢາກຄືນ ເອົາວ່າມັນຢາກຄືນນະ ສົມມຸດວ່າມັນບໍ່ມ່ວນກໍຕ້ອງເຮັດແນວນັ້ນ. ຂະນະນີ້ເປັນເວລາ 5 ໂມງ 14 ນາທີ ຕອນນີ້ກຳລັງພາອອກໄປຫ້ອງນ້ຳ ຢູ່ໝູ່ບ້ານແຫ່ງນີ້ກໍຄືໝູ່ບ້ານນາໄຊ ເຊິ່ງເພິ່ນບໍ່ມີຫ້ອງນ້ຳ ກະຍັງເຂົ້າປ່າເຂົ້າດົງແບບບ້ານທິບສະໄໝກ່ອນ. ຕອນນີ້ເອື້ອຍອອກເພິ່ນຢາກເຂົ້າຫ້ອງນ້ຳເນາະ ກໍເລີຍກຳລັງຫາທາງພາເພິ່ນມາຢູ່. ແມ່ເຈົ້າພາບເພິ່ນກໍມາຫ້ອງນ້ຳ ນີ້ເອື້ອຍອອກກຳລັງໄປ. ປ້າ ພີ່ນ້ອງ ສຽງແມງອັນນັ້ນຮ້ອງ ສຽງແມງຈັກຈັ່ນ. ອັນນີ້ກໍຈະເປັນປ່າຟາກທາງບ້ານ ບ້ານເພິ່ນ. ນີ້ງານດອງກໍຈະຢູ່ນັ້ນເນາະ. ນີ້ສຽງເພິ່ນວອມຕູ້ ໄປອອກພຸ້ນ ເຫັນບໍ່ພີ່ນ້ອງ ເສື້ອຂາວລິບໆໆໄປແລ້ວນະ. ຢ່າໄປໃກ້ຫຼາຍເດີ ມັນຊິຫາທາງອອກບໍ່ໄດ້ ບໍ່ມີໃຜເຫັນດອກແຖວນັ້ນກໍໄດ້. ແຖວນີ້ ແຖວບ້ານນີ້ເພິ່ນຍັງບໍ່ມີຫ້ອງນ້ຳ ມີບາງເຮືອນ ມີປະມານສອງເຮືອນບໍ ເພິ່ນວ່າ ເຮືອນນາຍບ້ານກັບເຮືອນຜູ້ໃດຢູ່ໂຮງຮຽນນີ້ແຫຼະ. ສ່ວນຫຼາຍເພິ່ນຍັງບໍ່ທັນໄດ້ມີຫ້ອງນ້ຳ ເພິ່ນກະເຂົ້າປ່າ. ຫາບ່ອນໄດ້ແລ້ວບໍ່? ເຈົ້າຂຸດຂຸມເດ້ເອື້ອຍອອກ ຢູ່ໃສກະໄດ້ ມັນຊິເປັນຫຍັງ? ເຮົາຖ່າຍຄລິບຢູ່ ບໍ່ຕ້ອງຫ່ວງຄວາມປອດໄພ. ກຳລັງຫາທີ່ ໄດ້ທີ່ແລ້ວກະຂຸດ ບາດນີ້ກະ ບ້ານທີ່ຫາຝົນຕົກກະພໍຍິບໆໜ້ອຍດຽວ ແຜ່ນດິນຮອດບໍ່ປຽກ ທາງໜ້າດິນຍັງບໍ່ປຽກເລີຍພີ່ນ້ອງ. ແຕ່ວ່າເບິ່ງດູແຖວນີ້ຫະ ນ້ຳເຕັມກາງໄຮ່ກາງນາ ຄືສາຍທາງແຖວໜ້າເຮືອນເພິ່ນນະ ກະມີແຕ່ນ້ຳທັງນັ້ນເລີຍ. ຢູ່ນ້ຳຫົງ ຝົນຕົກສອງສາມຮອບແລ້ວເພິ່ນວ່າ ກະຄືຊິແຫ້ງທຸກເທື່ອ. ເບິ່ງດູນະ ນ້ຳດິນນະຊຸ່ມເບິດ. ທາງພີ້ເພິ່ນໄດ້ກິນດອກກະຈຽວແລ້ວເດ້ເພິ່ນວ່າ. ແຖວນີ້ກະຈະເປັນເຂດທີ່ຕິດກັບຊາຍແດນເຊໂປນເລີຍເດ້ນະ. ກະເພິ່ນວ່າຖ້າໄປທາງພຸ້ນນີ້ປະມານ 10 ປາຍຫຼັກກະຮອດເມືອງເຊໂປນແລ້ວ. ປ້າ ທິບມາຈົນສຸດເຂດຊາຍແດນລະຫວ່າງເມືອງຊົນກັບເຊໂປນເລີຍເດ້ນີ້. ແລ້ວທິບກະຖາມວ່າແຖວນີ້ເພິ່ນໄປຕະຫຼາດຢູ່ຈຸດໃດ ເວລາທີ່ວ່າເພິ່ນຊິລົງຕະຫຼາດຕະລີ ເພິ່ນວ່າເວລາຊິໄປນະ ບາງທີກະໄປເມືອງຊົນ ບາງທີກະໄປເຊທະໝວກ. ສ່ວນຫຼາຍເພິ່ນຈະໄປເຊທະໝວກ ເພາະວ່າແຕ່ບ້ານເພິ່ນໄປຫາເມືອງຊົນກັບແຕ່ບ້ານເພິ່ນໄປຫາເຊທະໝວກນີ້ນະ ມັນສ່ຳໆກັນ. ເຊທະໝວກກະເຄີຍມີກໍລະນີທີ່ຕາມຫາຍາດ ທີ່ເພິ່ນຢາກໃຫ້ທິບໄປຕາມຫາຢູ່ເນາະຕອນນັ້ນ ແຕ່ວ່າເພິ່ນບໍ່ໃຫ້ຖ່າຍຄລິບເນາະ ກະເລີຍບໍ່ທັນໄດ້ເດີນທາງໄປ ແລະອີກຢ່າງກະຍັງບໍ່ມີວຽກໄປທາງນັ້ນແດ່ພີ່ນ້ອງ ເພາະວ່າມັນໄກແຮງ. ຄັນຊິຕັ້ງໜ້າຕັ້ງຕາເດີນທາງໄປນີ້ ໂອ້ໂຫ ມັນຫຼາຍຊົ່ວໂມງ ຄ່າໃຊ້ຈ່າຍກະຫຼາຍໃນການເດີນທາງ ແລະອີກຢ່າງທາງເຮົາຍັງບໍ່ເຄີຍໄປ ແລ້ວກະມັນຍາກແດ່ ຍັງຢາກໄປສຳຫຼວດທາງນັ້ນຢູ່ ແຕ່ຍັງບໍ່ທັນໄດ້ມີໂອກາດໄດ້ໄປເທື່ອພີ່ນ້ອງ. ກະຖືວ່າເປັນບ້ານທີ່ຂ້ອນຂ້າງໄກ. ເຊທະໝວກນີ້ກະຈະຂຶ້ນກັບ ບໍ່ແນ່ໃຈວ່າຊິຂຶ້ນກັບເຊໂປນບໍ່ ຫຼືວ່າຂຶ້ນກັບເມືອງພີນ. ເອີຍ ໜ້າເມືອງພີນ ບໍ່ແມ່ນ ຊິເວົ້າຜິດ. ເອີຍ ແມ່ນບໍ່ວະ ເຊໂປນກັບເມືອງພີນກະຂຶ້ນກັບເຊໂປນ ແມ່ນແລ້ວ. ເອີ ບໍ່ແມ່ນ ດຽວເດີ ທິບງົງ. ແຖວນີ້ມັນໃກ້ກັບເມືອງພີນ ບໍ່ແມ່ນເຊໂປນ. ເວົ້າຜິດໆຖືກໆ. ດຽວຕ້ອງໄປຖາມທາງນັ້ນອີກກ່ອນ. ທິບກະງົງແລ້ວພີ່ນ້ອງ ເບິ່ງແຜນທີ່ກະບໍ່ໄດ້ຕອນນີ້ ເພາະວ່າມັນບໍ່ມີສັນຍານອິນເຕີເນັດ. ເພິ່ນວ່າບາງບ່ອນຫາມັນກະມີຢູ່ ຄືມື້ວານນີ້ທີ່ມານະ ຕອນບ່ອນເຮົາຈອດລົດນະ ໃກ້ໆລົດນະມີຢູ່ ຍ່າງໄປແຄ່ແມັດດຽວຫາຍແລ້ວ. ແລ້ວກະມີບາງໝູ່ບ້ານທີ່ເພິ່ນວ່າເວລາເດັກນ້ອຍຢາກໃຊ້ເນັດຫັ້ນນະ ເຂົາເຈົ້າຈະຂຶ້ນຕົ້ນໄມ້ ເຂົາເຈົ້າຈະເຮັດເປັນຫ້າງໄວ້ ແລ້ວກະຂຶ້ນໄປນັ່ງຫຼິ້ນຢູ່ຕົ້ນໄມ້ ແລ້ວກະຈະເອົາຮົ່ມງຸ້ມຫົວໄວ້. ທີ່ງຸ້ມຫົວນີ້ຍ້ອນຫຍັງ? ເພາະວ່າມັນແດດ ຄ້າຍໆຄືຢູ່ໜອງສອງຫ້ອງຫັ້ນແຫຼະ. ເວລາທີ່ຢາກໃຊ້ເນັດກະຄືຕ້ອງປີນຂຶ້ນຕົ້ນມະຂາມ ເຊິ່ງຕົ້ນມະຂາມຕົ້ນນັ້ນຫັ້ນນະ ຈົນແບບມັນແປ້ນໝົດເລີຍ ທາງບ່ອນທີ່ວ່າເດັກນ້ອຍຂຶ້ນໄປຫຼິ້ນເນັດຫັ້ນເດ້ພີ່ນ້ອງ. ບໍ່ຮູ້ວ່າເວລາທີ່ແບບມັນບໍ່ມີສັນຍານອິນເຕີເນັດຈັ່ງຊີ້ ຖ້າແມ່ນຊື້ວາຍຟາຍເປັນຫົວດູດມານະ ມັນຈະໃຊ້ໄດ້ບໍ່? ຕອນນັ້ນທີ່ໄປໄທນະ ທີ່ຖາມຮ້ານແອດໄວຢູ່ວ່າ ກໍລະນີຫົວວາຍຟາຍຈັ່ງຊີ້ ເອົາໄປໃຊ້ຈັ່ງໃດນະ? ເພິ່ນບອກວ່າ ກໍລະນີທີ່ແບບບາງບ່ອນທີ່ມັນບໍ່ມີສັນຍານອິນເຕີເນັດ ລະສາມາດທີ່ຈະເອົາມາໃຊ້ໄດ້. ທິບເລີຍຖາມວ່າ ສາມາດເອົາມາໃຊ້ຢູ່ລາວໄດ້ບໍ່? ຄັນໃຊ້ຢູ່ລາວນະ ທິບຈະຊື້ມາ ເວລາແບບເຮົາໄປເຂດນອກຈັ່ງຊີ້ ບໍ່ມີສັນຍານນະ ເຮົາຈະໄດ້ໃຊ້ໄດ້. ກະງ່າຍເດ້ ສຽບໄຟຟ້າຊື່ໆ ແລ້ວມັນກະໄດ້. ແຕ່ບໍ່ຮູ້ຄືກັນວ່າ ຫົວຢູ່ຝັ່ງໄທນະ ມາໃຊ້ຢູ່ຝັ່ງລາວໄດ້ບໍ່? ແຕ່ວ່າຢູ່ລາວນີ້ກະໜ້າຈະມີມັ້ງ ແຕ່ວ່າທິບກະຍັງບໍ່ເຄີຍເຫັນ ບໍ່ເຄີຍຖາມເບິ່ງ. ເປັນຈັ່ງໃດ ແລ້ວລະບໍ່? ແລ້ວລະ. ນີ້ ຢືນຈົມໄປ ແລ້ວກະແລ້ວທຸລະພໍດີ. ໄປ. ເພິ່ນບໍ່ໄດ້ມີບ່ອນອາບນ້ຳເດ້ພີ່ນ້ອງ. ນີ້ວ່າຊິໄປອາບນ້ຳ ແຕ່ວ່າເຮົາບໍ່ໄດ້ຖືສິ້ນມັດເອິກມາ. ແຕ່ວ່າບ້ານເຮືອນເພິ່ນຢູ່ພີ້ກະເປັນບ້ານເຮືອນຫ່າງໆ ໂລ່ງ ໂລ່ງສະບາຍເລີຍ. ພຸ້ນບໍ່ໄດ້ມີແຕ່ເຮົາເດ້ເຂົ້າປ່າພຸ້ນ ທາງພຸ້ນກະໄປເລີຍ. ອ້າວ ມາຢູ່ ມາຢ່ອນຢູກເດີ້ນີ້ພີ່ນ້ອງ ພາ FC ມາຢ່ອນຢູກ. ມີ FC ທ່ານໃດມີໄວເດັກແບບນີ້ແດ່ພີ່ນ້ອງ? ເອົ້າ ຄວາຍຂອງບໍ່? ຄວາຍຂອງຕິອອກ? ຄວາຍຂອງຫຼືຄວາຍຜູກ? ຄວາຍຜູກ. ໃນງານດອງນີ້ເພິ່ນກະມີຄວາຍໜຶ່ງໂຕ ແລ້ວກະງົວສອງໂຕ ທີ່ເພິ່ນຈະມາຕຽມໄວ້ລົ້ມໃນງານດອງ. ມື້ເຊົ້ານີ້ທີ່ເຮົາກິນໄປນະ ແມ່ນຊີ້ນຄວາຍ ຄວາຍເຖິກ ແລ້ວເພິ່ນບອກວ່າ ຖ້າແມ່ນແຂກຫຼາຍ ເພິ່ນກໍຈະລົ້ມງົວອີກ ເບິ່ງຕາມແຂກວ່າແຂກມາຫຼາຍມາໜ້ອຍ ເພິ່ນຕຽມໄວ້. ຖ້າແມ່ນແຂກມາບໍ່ຫຼາຍກໍລົ້ມອີກງົວໂຕໜຶ່ງ ກໍຄືຊິພໍອີ່ຫຍັງປະມານນີ້ພີ່ນ້ອງ. ນີ້ ແລ້ວກະທາງໝູ່ບ້ານເພິ່ນເນາະ ທາງໝູ່ບ້ານ ທາງໝູ່ບ້ານເພິ່ນເກດໃໝ່ພີ່ນ້ອງ. ງາມແລ້ວເນາະ. ແມ່ນ. ໂອ້ ບໍ່ໄດ້ໄປຍ່າງເລາະບ້ານເພິ່ນເນາະ. ເດ້ ນ້ຳນະເຕັມກາງໄຮ່ກາງນາເລີຍ. ນີ້ ຖາມເພິ່ນວ່າໄດ້ອຶ່ງຢູ່ບໍ່? ເພິ່ນວ່າຄົນອື່ນນະກໍໄດ້ຢູ່ ແຕ່ວ່າເພິ່ນຫາບໍ່ໄດ້ ເພາະວ່າເພິ່ນຕິດງານນີ້ເດ້ ເພິ່ນບໍ່ໄດ້ໄປຫາ. ມາເລາະເຂດໜອງ ນີ້ກະເພິ່ນກຳລັງປຸກເຮືອນໃໝ່. ທາງນັ້ນກະເປັນບ້ານ ບ້ານໄປນັ້ນອີກ ແລ້ວກະຍາວໄປທາງຫຼັງທິບ. ບ້ານນາໄຊນີ້ກະມີປະມານ 60 ຫຼັງຄາເຮືອນນີ້ແຫຼະເພິ່ນວ່າ. ທີມງານເຮົາຕອນນີ້ກະຕຽມໂຕແລ້ວພຸ້ນແຫຼະ ຍັງເຫຼືອແຕ່ເຮົາສອງຄົນ. ຕອນນີ້ກະເລີ່ມແຈ້ງມາແລ້ວ. ນອນຫຼັບດີບໍ່ຊຸມເຈົ້າ? ຕອນນີ້ທິບກະຊິຕຽມໂຕອາບນ້ຳ ປ່ຽນຊຸດໃໝ່ກ່ອນເດີພີ່ນ້ອງ. ຕອນນີ້ທິບກະອາບນ້ຳແຕ່ງໂຕແລ້ວພີ່ນ້ອງ ແຕ່ວ່າບໍ່ທັນໄດ້ແຕ່ງໜ້າ. ໂອ້ ເຈັບແອວ ແອວຍັງບໍ່ດີຂຶ້ນຕັ້ງແຕ່ມັນເຂດມື້ວານນີ້. ໂອ້ ຕອນນີ້ກຳລັງເອົານ້ຳໄປໃຫ້ອອກແປງຟັນ. ເຮົາກະອາບນ້ຳແບບແຕ່ກ່ອນ. ນີ້ ໄອ້ອອກເນາະ. ອ້າວ ຄຸນອອກເພັດສະໄໝ. ສະບາຍດີ ອາບນ້ຳເດີ. ຂອບຄຸນຄ່ະ. ນີ້ເຮົາກໍຈະອາບນ້ຳແບບນີ້ກັນພີ່ນ້ອງ ອາບນ້ຳແບບແຕ່ກ່ອນ. ນີ້ ຢູ່ພີ້ຈະບໍ່ໄດ້ມີຫ້ອງນ້ຳເດ້ ອາບແບບນີ້ເລີຍ. ດຽວເຮົາໄປແຕ່ງໜ້າກັນທີນີ້. ປ້າ ລືມໃຫ້ເບິ່ງ ໝ້າໜ້າລາຍທາງນີ້ນະ. ນີ້ເຄື່ອງເພິ່ນເອົາມາເຮືອນ ເບິ່ງທາງນີ້ນະ ມີໝ້າ ປ້າ ມີແຕ່ໂຕເປັນຕາແພງເລີຍ ມີແຕ່ລູກມັນເນາະ ມີແຕ່ໂຕກຳລັງເກີດໃໝ່. ບ້ານທີ່ບໍ່ມີແລ້ວໄດ໋ໝ້າດຽວນີ້. ຜູ້ສາວນີ້ກໍແມ່ນລາວຖ້າອາບນ້ຳບໍ່ນີ້? ຈັກປີແລ້ວເຈົ້າ? 20 ປີ. ສ້າງຄອບຄົວແລ້ວບໍ່? ໂອ້ ຍັງບໍ່ມີ. ເອົາ ປົກກະຕິແຖວນີ້ຄືວ່າເຫັນແມ່ວ່າ 15 16 ເລີ່ມສ້າງແລ້ວເນາະ. ໂອ້ຍ ກະມັນເປັນບາງຄົນ. ເອີ ເຈົ້າຢູ່ໃນນີ້ບໍ່ ຫຼືວ່າໄປຢູ່ວຽງ? ບໍ່ ຂ້ອຍກໍຢູ່ບ້ານຄືກັນ. ໂອ້ ເຈົ້າຜິວຄືໃສແທ້ ໃສກວ່າຂ້ອຍຢູ່ໃນເມືອງອີກ. ລາວຢູ່ບ້ານ. ຊື່ຫຍັງອະ? ຊື່ຊົງ. ໂອ້ ເພິ່ນຢູ່ບ້ານເນາະ ຜິວໃສໆ. ເບິ່ງຜິວເຮົາຢູ່ໃນເມືອງດູອອກ ຜິວເຮົາ ເບິ່ງຜິວລາວ. ເຈົ້າຈັບໃຫ້ເຮົາດູ ເບິ່ງ. ເອົາໄປແລກກັນ. ອັນນີ້ລາວຢູ່ນີ້ເດີ ອັນນີ້ເຮົາຢູ່ໃນເມືອງ. ມືຄືກັນຢູ່ ຜິວ ຄົນໃດ ເອີ ຕ້ອງປີນກັນເລີຍ. ເຈົ້າເຮັດຈັ່ງໃດ ເຈົ້າຄືຜິວໃສ? ໂອ້ຍ ລາວໄປໄທ. ເອີ ລາວໄປໄທ. ເອີ ແນວນັ້ນບໍ່? ຂ້ອຍກໍໄປໄດ້ໄທ ໄປຊຸເດືອນ ຂ້ອຍຄືບໍ່ເປັນແນວນີ້? ລູກສາວຂ້ອຍນີ້ຂາວແຕ່ຍັງນ້ອຍ. ເອົ້າ ລູກສາວແມ່ບໍ່ນີ້? ໂອ້ ສະເພາະງາມຄືແມ່ເນາະ ແມ່ເພິ່ນ. ເອີ ແມ່ເພິ່ນ. ໂອ້ ແມ່ກໍງາມຄືລູກເນາະ. ໂອ້ ຜູ້ບ່າວໄທໃຫ້ຫາຕິດຕໍ່ຜູ້ສາວລາວໃຫ້ຢູ່. ພີ່ນ້ອງ ຕ້ອງມາຫາເອງເດີ ບ້ານຫຍັງກໍ ນາໄຊເນາະ. 2 ປີແລ້ວໄປຢູ່ໄທ ບໍ່ເຫັນ. ເອົ້າ 2 ປີແລ້ວໄປຢູ່ໄທ. ໂອ້ ບໍ່ໄດ້ ເປັນຫຍັງຄືບໍ່ໄດ້? ເຈົ້າໄປຢູ່ໄທ ເຈົ້າຢູ່ເຮັດງານໃນຄົວຢູ່ຫຼັງແມ່ນບໍ່? ແມ່ນ. ເຫັນບໍ່ ຕ້ອງອອກມາຢູ່ທາງໜ້າ ຈຶ່ງໄດ້ເຫັນຜູ້ບ່າວເນາະ. ທາງຫຼັງຄົວເພິ່ນຊິເຫັນ. ເບິ່ງແມ່ລາວອາບນ້ຳກໍລຸ້ນຂະໜາດໃດ ລຸ້ນຢ້ານສິ້ນລາວຫຼຸດ. ທັງມືໜຶ່ງອັນຈັບໂທ ທັງມືໜຶ່ງຈັບສິ້ນ. ໄປ ເຮົາໄປແຕ່ງໜ້າກັນເຖາະ. ດຽວວັນນີ້ເຮົາກໍຊິໄປແຕ່ງໜ້າ. ໂອ້ຍ ເຈັບແອວອີ່ຫຼີພີ່ນ້ອງ ຢາກໄປນວດຢູ່ແຕ່ຢ້ານ ມັນເຈັບແລ້ວ ຢ້ານໄປນວດແລ້ວມັນຊິຜິດ. ແຕ່ງໜ້າກັນດີກວ່າ. ໂອ້ ນັ່ງຍາກພີ່ນ້ອງ ເຈັບຫຼັງ. ເຮົາມາແຕ່ງໜ້າກັນ. ບໍ່ໄດ້ເອົາເຊຣັມບຳລຸງຜິວມາ. ການແຕ່ງໜ້າກໍບໍ່ໄດ້ຫຼາຍຂັ້ນຕອນ. ປົກກະຕິຈະລົງອີກຊັ້ນໜຶ່ງ ແລ້ວກໍລົງຊັ້ນນີ້ ແລ້ວກໍຄຣີມກັນແດດ ແປ້ງ ຈົບ. ທາມືໄປດ້ວຍ ຈະໄດ້ຂາວທັງມືທັງໜ້າ. ໂອ້ ພໍດີເປັນແຫວນແຍງເລີຍ. ທາໃຫ້ມັນທົ່ວ ກໍຖືວ່າຮຽບຮ້ອຍ. ກໍກັນແດດ FC ວ່ານ້ອງທິບໃສ່ຄຣີມກັນແດດເດ້ ກໍໃສ່ມາ. ຕົວນີ້ຄືວ່າມັນບໍ່ໜຽວ. ຮຽບຮ້ອຍແລ້ວ ແຄ່ນີ້ແຫຼະພີ່ນ້ອງ. ແຕ່ວ່າຕ່າງເອົາມານຳຢູ່. ອັນນີ້ຢູ່ໄທເອີ້ນຕຸ້ມຫູເນາະ ແຕ່ວ່າຢູ່ລາວເອີ້ນຕ່າງ ຕ່າງຫູ. ທິບກະຊິແຕ່ງໜ້າແຕ່ປະມານນີ້ແຫຼະ ແຕ່ລະມື້ ຫຼືວ່າເວລາຖ່າຍຄລິບ. ຊ່ວງນີ້ໜ້າຄ່ຳກໍເລີຍບໍ່ໄດ້ທາທ່ານີ້ ປົກກະຕິກໍທານີ້ໜ້ອຍໜຶ່ງ ແຕ່ວ່າຫາກະເຮັດໜ້າແຊງແລ້ວ ຜິວຍັງຄ່ຳຢູ່ ກໍເລີຍທາແຕ່ປາກພໍ. ທາແຄ່ນີ້ກໍພໍແລ້ວ. ເອື້ອຍອອກໄປໃສຮະ? ຄືບໍ່ເຫັນເອື້ອຍອອກ? ມື້ນີ້ກໍຈັດຊົງຜົມແລ້ວກໍແລ້ວພີ່ນ້ອງ. ຊົງຜົມກໍສະມາແລ້ວມື້ຄືນນີ້. ລ້ວພີ່ນ້ອງ. ຕອນນີ້ກະຮອດເວລາກິນເຂົ້າ ເພິ່ນເອີ້ນກິນເຂົ້າ ຮອບນີ້ກະຈະເປັນຮອບທີສາມ. ແມ່ນ ທີມງານເຮົາຮອບທີໜຶ່ງ ແຕ່ວ່າເຮົານັ້ນຮອບທີສາມ. ໄປແລ້ວ ບໍ່ໃສ່. ເອົ້າ ລືມ ມີ ໃສ່ແລ້ວນະ ລືມນ້ຳມັນທັບທິວ ມີຢູ່. ໂດຍ ເຮົາກະທາເຂົ້າໄປ ບຳລຸງຜິວ ແຄ່ບຳລຸງຜິວແຄ່ນັ້ນແຫຼະພີ່ນ້ອງ ບໍ່ໄດ້ຊ່ວຍໃຫ້ຂາວຫຍັງ. ມັນຂາວບໍ່ໄດ້ກວ່ານີ້ແລ້ວ. ເຄີຍພະຍາຍາມຢາກຂາວ ມັນກະບໍ່ຂາວ ດຽວນີ້ເຊົາແລ້ວ. ແຕ່ວ່າຢ່າກິນຢາເດີ ຢ່າສັກຢາເດີ. ຢານະສັກມາແລ້ວ ບໍ່ໄດ້ຜົນ. ເຄີຍໄປສີດຢາຄາວໜຶ່ງພີ່ນ້ອງ ສິວຂຶ້ນເຕັມໜ້າເລີຍ. ຊ່ວງປີ 2022 ນີ້ ມີຊ່ວງໜຶ່ງທີ່ສິວຂຶ້ນເຕັມໜ້ານະ ໄປສີດຢາ ເອີຍ ໂອ້ຍ ແລ້ວຜົນຕາມມາຄືເປັນລອຍນະ. ໂອ້ຍ ທາບໍ່ໄດ້ ມັນກົ້ມບໍ່ໄດ້. ໂອ້ ໂອ້ ເຈັບແອວ. ຮຽບຮ້ອຍ. ວັນນີ້ກະໃສ່ສິ້ນນີ້ ຄິດວ່າສິ້ນນີ້ຄືຊິຍັງນຸ່ງໄດ້ວ່າຊັ້ນ. ຄັບ ແລະພີ່ນ້ອງ ພີ້ນຸ່ງຈົນຮອດ ຊິຮອດເອິກພີ້ນະ. ພີ້ ໃກ້ສະວືຢູ່ນີ້ເນາະ ພີ້ນຸ່ງສິ້ນຢູ່ກັບພີ້. ແລ້ວລະບໍ່? ເອີຍ ຄັນກິນອີກຮອບນີ້ ມັນກະຮອບທີສາມແລ້ວຫວາ ບັດນີ້. ທີມງານເຮົາກຳລັງກິນຮອບທີໜຶ່ງ ເຮົາກະອອກຮອບສາມແລ້ວໄດ໋. ທີມງານເຮົາກຳລັງຕື່ນນອນ ທີມງານຕື່ນນອນສາຍເນາະ. ເອົາຈອກດຽວເລີຍບັດນີ້ໄດ໋ ທີມງານຕື່ນສາຍ. ເອົາ ກິນໄດ້ ກິນເຍີະໆ ຈະໄດ້ມີແຮງຮ້ອງເພງ. ປ້າ ຄິດວ່າຊິໄດ້ກິນຕົ້ມອຶ່ງຊັ້ນດອກ ຝົນຕົກທາງພີ້. ບໍ່ມີອຶ່ງ ອຶ່ງບໍ່ອອກ. ມີບໍ່ດອກກະຈຽວ? ດອກກະຈຽວມີຢູ່ບໍ່? ດອກກະຈຽວກໍຍັງບໍ່ອອກບໍ່? ເອີ ມັນຫາກະຕົກໃໝ່ໆນີ້ສາພົນນີ້. ເອີ ມີດອກກະຈຽວມາຂາຍ. ເຈົ້າກໍປະກາດຫາຕິ ເຜື່ອມັນມີມື້ນີ້. ເດ້ ໄປບ້ານເຂົາໝົດ. ເອີ ລາບ ເພິ່ນລາບໜຽວເນາະພີ່ເນາະ ລາບຄວາຍໜຽວພີ່ນ້ອງ. ມາເດີ ກິນເຂົ້ານຳກັນ. ທາງນີ້ເພິ່ນກຳລັງແຕ່ງສວຍຢູ່ຫັ້ນເດ. ຕອນນີ້ຄົນກໍເລີ່ມມາຫຼາຍແລ້ວເນາະ. ງານມີແລ້ວ ຄົນເລີ່ມມາແລ້ວເນາະ. ນີ້ພີ່ນ້ອງ ງານດອງ ຄົນກຳລັງເລີ່ມມາລະ. ໂອ້ຍ ສະອອນໝານັ້ນແຫຼະ ທາງນີ້ເພິ່ນຍັງລ້ຽງໝາຢູ່. ເພິ່ນວ່າເພິ່ນຂາຍໄດ໋ທາງນີ້ນະ. ຄືຢູ່ບ້ານນີ້ ຄັນຂີ່ລົດແຖວບ້ານແຖວຫຍັງນີ້ ເພິ່ນຈະໃຊ້ມ້າແທນ ມັນຈະບໍ່ເປືອງນ້ຳມັນ ເພິ່ນວ່າ ເພິ່ນຈະຂີ່ມ້າແທນ ຄັນແບບໄປວຽກໄປງານພາຍໃນບ້ານເອງ. ເຊິ່ງເພິ່ນຈະຂາຍໂຕໜຶ່ງປະມານ 20,000 ກວ່າບາດພີ່ນ້ອງ ປະມານ 10 ປາຍລ້ານ 10 ປາຍລ້ານກີບ. ກະກວ່າມ້າໂຕໜຶ່ງຊິຂາຍໄດ້ກະປະມານປີສອງປີ ເພິ່ນວ່າ. ເບິ່ງຕອນນີ້ ແບ້ ໄອ້ແບ້ວ່າຊັ້ນ ໝານ້ອຍນະ ເປັນຕາແພງ ເປັນຕາແພງດູນະ. ນີ້ ໂຕສີຂາວນີ້ງາມໆ. ເພິ່ນວ່າຖ້າແມ່ນໂຕສີຂາວນີ້ຈະແພງກວ່າໂຕອື່ນໆ. ບໍ່ຮູ້ວ່າມັນເປັນຫຍັງ ເຫັນບາງຄົນວ່າມັນເປັນຢາບໍ່ພີ່ນ້ອງ ກະດູກຂອງໝາຂາວນີ້ມັນເປັນຢາແທ້ບໍ່? ເດ້ ແລ້ວກະທາງນີ້ກະຈະມີອີກ ໂຕນີ້ກະຈະເປັນແບ້ຂາວ ເອີຍ ແບ້ວ່າຊັ້ນ ໝາຂາວ ເບິ່ງດູນີ້ ເປັນຕາແພງຂະໜາດເລີຍ. ນີ້ ເພິ່ນລ້ຽງຫຼາຍໂຕຢູ່ໃດ໋ ຄືເຮືອນນີ້ເພິ່ນກໍມີຢູ່ປະມານຫົກໂຕພຸ້ນນະ ມ້າເພິ່ນນະ. ເອື້ອຍອອກກໍຈັກແລ້ວຫຼືຍັງ ເພິ່ນແຕ່ງໜ້ານີ້ເຮີ ແລ້ວລະບໍ່ເອື້ອຍອອກ? ແລ້ວລະບໍ່ໜ້າຫ້ອງເຮົານີ້? ເອີ ແລ້ວແລ້ວເນາະ ໜ້າຫ້ອງກໍແຕ່ງໂຕງາມແລ້ວພີ່ນ້ອງ. ຈັກໜ່ອຍເພິ່ນກໍຊິແຫ່ເຈົ້າສາວມາແລ້ວ ດຽວຊິເອົາບັນຍາກາດງານແຕ່ງຢູ່ພີ້ມາໃຫ້ເບິ່ງເດີພີ່ນ້ອງ. ທິບກໍເຄີຍ ຫາກໍເຄີຍມາເບິ່ງເປັນຄັ້ງທຳອິດນີ້ແຫຼະ ບໍ່ເຄີຍມາແຖວນີ້ຈັກເທື່ອເລີຍ. ດຽວຖາມເພິ່ນໃໝ່ກ່ອນວ່າແຖວນີ້ມັນຊາຍແດນອີ່ຫຍັງກໍ ເມືອງພີນຫຼືເຊໂປນກໍລືມ. ອັນ ເພາະແຖວນີ້ຫາມັນເປັນຊາຍແດນເມືອງພີນຫຼືເຊໂປນເກາະ? ຊາຍແດນເມືອງພີນ. ເມືອງພີນເນາະ. ແມ່ນ. ເຊທະໝວກຂຶ້ນກັບເມືອງພີນບໍ່? ແມ່ນ. ອໍ ເຊທະໝວກຂຶ້ນກັບເມືອງພີນ ບໍ່ແມ່ນເຊໂປນເດີພີ່ນ້ອງ. ຂອງຄົນບໍ່ເຄີຍມາ ອີກຢ່າງແຖວນີ້ມັນກໍເບິ່ງແຜນທີ່ບໍ່ໄດ້ ເພາະວ່າມັນບໍ່ມີສັນຍານອິນເຕີເນັດ. ເມື່ອກີ້ມີຄົນໂທມາໄດ້ຢູ່ ແຕ່ກໍສາຍຕັດໄປແລ້ວ ເພາະວ່າເນັດມັນບໍ່ຄ່ອຍສະຖຽນຫັ້ນນະ. ຂຶ້ນມາເທິງນີ້ຈັ່ງມີເດ້ ແຖວລຸ່ມນະບໍ່ມີ. ແຕ່ວ່າຂໍ້ຄວາມກໍເຂົ້າເປັນບາດເປັນບາດຢູ່ ດົນໆມັນກໍເຂົ້າມາຈັ່ງຊີ້ນະ. ອ້າວ ມື້ນີ້ກໍພາພີ່ນ້ອງອອກມາຊົມບັນຍາກາດທາງນອກເມືອງເນາະ. ແຕ່ເກົ່າພາຢູ່ແຕ່ພາຍໃນບ້ານໃນເມືອງ ພາເລາະທາງຝັ່ງໄທ. ມື້ນີ້ລອງພາມາເລາະທາງເມືອງຊົນເຂດນອກໆ ຫາກໍຮູ້ວ່າເມືອງຊົນມັນໃຫຍ່ແຮງເດ້ພີ່ນ້ອງ. ຂະໜາດແຖວນີ້ນະ ທິບກໍຍັງບໍ່ເຄີຍມາເລີຍເດ້ ນີ້ກໍຄ່ອນຂ້າງວ່າໄກເຕີບເລີຍ ຕິດຊາຍແດນເມືອງພີນເລີຍພີ່ນ້ອງ. ດຽວຄລິບຕໍ່ໄປກໍຊິພາພີ່ນ້ອງໄປເບິ່ງບັນຍາກາດງານແຕ່ງ ແລ້ວກໍຊິໄປເບິ່ງສາວລາວທີ່ເພິ່ນມາງານແຕ່ງວ່າແຖວນີ້ຜູ້ສາວຊິຫຼາຍບໍ່. ຖ້າແມ່ນຄົນເຂົ້າມາໃໝ່ກໍຝາກກົດໄລກົດແຊ ແລ້ວກໍທີ່ສຳຄັນກົດຕິດຕາມ ຈະໄດ້ບໍ່ພາດຄລິບໃໝ່ຕໍ່ໆໄປ ແລ້ວກໍຝາກພໍ່ແມ່ພີ່ນ້ອງເບິ່ງໂຄສະນາເພື່ອເປັນລາຍໄດ້ໃຫ້ຢູທູບໃນການທຳຄລິບຕໍ່ໆໄປເດີພີ່ນ້ອງ. ເຈີກັນໃໝ່ໃນຄລິບໜ້າ ສະບາຍດີ.